ຊິຣີວິວຫ້ອງໃຫ້ເບິ່ງພີ່ນ້ອງ ຢູ່ວັງວຽງ ຫ້ອງລະລ້ານ ຄືນລະລ້ານ. ເບິ່ງຫ້ອງນ້ຳກ່ອນເນາະ ກະງາມຢູ່ເດ້ ກະສົມລາຄາຫັ້ນແຫຼະ. ໂອ້ຍ ບໍ່ໄດ້ນຸ່ງເສື້ອ ຂໍໂທດ. ໃນຫ້ອງນ້ຳກະໄດ້ ກະຂັນທໍ່ນີ້ແຫຼະ ບໍ່ເລື່ອນບໍ່ໄດ້ ປຽກເບິດຄືເກົ່າ. ມີໂອເວີເຮັດຊາວເວີສອງອັນ ໂອເຄຢູ່ ແຕ່ວ່າກະແພງຫັ້ນແຫຼະ ຄືນລະລ້ານ ຢູ່ວັງວຽງ ຢູ່ພາກນ້ຳເບື້ອງອັນ ບໍ່ແມ່ນເບື້ອງອັນ ມີເຮືອນອັນ ບິວດິງຫຼັງສູງໆ ແຕ່ເບື້ອງພາກນ້ຳມັນມີແຕ່ຫຼັງນ້ອຍໆ ນ້ອຍໆ ເຂົາປຸກ ມີຫ້ອງມ້ຽນເຄື່ອງ. ເໝັນຕູ້ອັນນີ້ ອັນນີ້ຫ້ອງນອນກະໄດ້ ກວ້າງຢູ່ເດ້ ງາມຢູ່. ເຂົາເຮັດແບບໂຕເອນະ ເອເຟຣມ ແຫຼມຂຶ້ນ. ອັນນີ້ທາງເທິງກະ ມັນເປັນໂຕເອ ມີແອເຢັນ. ງາມຢູ່. ເອົາເປັນເຮືອນຢູ່ກະໄດ້ເດ້ນີ້ເນາະ ຜູ້ດຽວເນາະ ປຸກເອົາແບບນີ້ຢູ່. ຫ້ອງນອນດຽວ ມີຫ້ອງຮັບແຂກ ມີແພດຽວເດ້. ໂອເຄຢູ່ເດ້ຫ້ອງເນາະ ຕຽງມັນກະໃຫຍ່ຢູ່. ຄວີນບໍ່? ມັນໃຫຍ່ກວ່າຄວີນເດ້ ຄວີນບໍ່ໃຫຍ່ປານນີ້. ຄິງຊາຍ ສ່ວນຫຼາຍຢູ່ລາວນະ ເຂົາເຈົ້າໃສ່ຄິງຊາຍຫັ້ນເດ້. ຫຼັງບ້ານກະໄດ້ ແພດຽວ ເບິ່ງຊິເບິ່ງ ເຂົາບໍ່ໄດ້ລັອກວ່າ ຫັ້ນເດ້. ໂອ້ ບໍ່ໜາວເດ້. ມີຕັ່ງໃຫ້ນັ່ງ 2 ແມັດ 2 ຄູນ 6 ທັງກວ້າງຊິແມ່ນ 6 ແມັດນະ ຫ້ອງນີ້. ອັນນີ້ພາກນັ້ນກະ ຄືບໍ່ມີດອກໄຟຫຼາຍເນາະ. ວັງວຽງ ຝັ່ງນັ້ນລະແມ່ນອັນ ຝັ່ງຕົວເມືອງ ຝັ່ງບ່ອນພະຍາໄພຢູ່ ມັນຢູ່ເບື້ອງນີ້ ແຕ່ຫຼັງນ້ອຍໆ ນ້ອຍໆ ເຂົາປຸກ. ຕົວນີ້ຫາກະເຮັດນະ ມາແຕ່ກີ້ບໍ່ມີ.